ສະຫວັນເມືອງບາດນີ້ ເຂົ້າເມືອງສະຫວັນ. ອັນນີ້ແມ່ນຫຍັງສະປ້າ? ໝູຈີນ. ເອົ້າ ຕະຫຼາດມັນຄືໄປໄກແທ້? ໄປໄກເຕີບບໍ່ ຈັ່ງຮອດຕະຫຼາດນະ? ໄກ ຄືມາເຫິງເຕີບແຫຼະ. ວ່າຊິວ່າ ເອົາ ຫຼົງບໍ່ ຄືບໍ່ຮອດຕະຫຼາດຈັກເທື່ອ ວ່າຊິວ່າເດ້. ຄັນເຮົາໄປທາງນັ້ນນະ ຕະຫຼາດນ້ອຍບໍ່ ອັນຢູ່ພຸ້ນນະ ໂຕເຮົາວ່າແລ່ນໄປຄາວດຽວລະຮອດນະ ບໍ່ແມ່ນຕະຫຼາດໃຫຍ່ເນາະ. ສາມັກຄີໄຊບໍ່? ເອີ ຕະຫຼາດສາມັກຄີໄຊນະ ໂຕນັ້ນເນາະ. ເຮົາເຄີຍເຂົ້າແຕ່ຕະຫຼາດນັ້ນແຫຼະ ໄປເສັ້ນ A1 ອະ. ອັນຄັນມາເອງນະ ເຄີຍເຂົ້າຕອນ ມັນຫາກແລ່ນຄາວດຽວກໍຮອດເນາະ ມັນຢູ່ໃນຂ້າງທາງ. ເອີ ມັນຢູ່ຂ້າງທາງ ອັນນີ້ມັນຕະຫຼາດສະຫວັນໄຊ ໂຕນີ້ຕະຫຼາດສະຫວັນໄຊມັນໃຫຍ່ ມັນຢູ່ເຂົ້າມາໃນພີ້ໂຕນີ້ນະ. ຈັ່ງວ່າແຕ່ບາງລາວເຂົ້າບໍ່ເປັນ ໂຕນີ້ນະບໍ່ຮູ້ ລາວເຄີຍແຕ່ຕະຫຼາດໂຕນັ້ນນະຮູ້ຢູ່ ພວກນີ້ເຮົາແລ່ນໄປແລ່ນມາແຫຼະ. ທີ່ຈິງມັນໄປຊອຍໃດກໍໄດ້ ຄັນຮູ້ຈັກນະ. ເອີ ມັນທະລຸກັນເບິດ. ແມ່ນຫັ້ນແຫຼະ ຢູ່ໃນເມືອງເຂົາເຈົ້າກໍເຮັດທະລຸກັນ. ບາດນີ້ຕອນເຊົ້າ ສວຍໆໜ້ອຍໜຶ່ງ 8 9 ໂມງ ພາກັນເຂົ້າຕະຫຼາດສະຫວັນມື້ນີ້ພີ່ນ້ອງ ເພາະວ່າປ້າລາວພາມາຊື້ກອງບຸນ ແລ້ວກໍເລີຍເຂົ້າສະຫວັນ ລາວຊື້ຫຼາຍຢ່າງເນາະປ້າມື້ນີ້ເນາະ. ໂຊເຟີລົດເຮົາກັບປ້ານາ ເມຍລຸງກາກ ພີ່ນ້ອງເອີຍ ໂອ້ ເກັ່ງຈິງໆ ເອີ ຄັກເລີຍ. ສາວສຸເມຂັບບໍ່ເປັນ ຂັບບໍ່ເປັນ ແຕ່ປ້າຂັບເປັນ ລາວເຮັດ ລາວແຕ່ລະມື້ຂັບເຂົ້າໃນເມືອງ ອັນສົ່ງຜູ້ໂດຍສານອີກ. ເອົາ ຂັບມາເລື້ອຍໆ ວ່າຢາກມາໃຊ້ບໍລິການໄດ້ ໃຊ້ບໍລິການໄດ້ ໄປກຸງເທບກຸງໄທ ເພິ່ນກໍສົ່ງຮອດດ່ານກັກດຽວນີ້. ໂອ້ຍ ຢາກໄດ້ພັດລົມເດ້ປ້າເອີຍ ຊື້ພັດລົມເມືອນຳເລີຍບໍ່? ຊື້ແລ້ວພັດລົມ. ເອີ ລຸງລຳພອນນະຊື້ພັດລົມສອງສາມໂຕ. ເອີ ພັດລົມນະ ເຮົາຈັ່ງຊິຊື້ໃສ່ກອງບຸນ ໃສ່ກອງບຸນນະ ຊິເອົາລົງວັດ ອັນນະ ເຮົາບໍ່ໄດ້ໃຊ້ ໃຊ້ເອງນະນະ ຊື້ໃຊ້ເອງນີ້ນະ. ເຂົ້າມາໃນເມືອງແລ້ວຊິຖາມຊື້ ຫາຊື້ເລີຍເນາະ. ເພາະວ່າຊື້ກອງບຸນນະ ເຮົາກໍຊິຊື້ແບບຊື້ໃໝ່ເບິດທຸກຢ່າງພີ່ນ້ອງເອີຍ. ມື້ນີ້ນະ ຊື້ແນວເມືອເຮັດກິນ ແລ້ວກໍຊື້ພວກກອງບຸນ. ຄືເຮົາຂັບໄປເຮົາກໍເບິ່ງປົກກະຕິ. ເອີ ເຮົາກໍຕ້ອງເບິ່ງໝູ່ກັນເນາະ. ເອີ ໃກ້ແລ້ວ ໃກ້ຊິໃຫ້ປ້ານາສອນແລ້ວແຫຼະ ຂັບລົດກໍດີ. ເອີ ແສກັນຍົກ ຢ່າເດ້ ເຮົາບໍ່ໃຫ້ບາງສອນຢູ່ນັ້ນແຫຼະ ເຮົາຢ້ານລາວຕີເຮົາ ຄົນປຶກແດ່ນະ. ເຈົ້າຕ້ອງ ຂະໜາດລາວສອນຮ້ອງເພງຕະກີ້ລາວຍັງຖືກໄປແສລາວຫຼາຍເທື່ອ. ນັ້ນໆໆ ລາວວ່າຜິດອີກແລ້ວ ລາວວ່າໄປແສລາວໃສ່. ຄັນສອນຂັບລົດບໍ່ຊິ ກະຊິເວົ້າບໍ່ມ່ວນຄືບ່າວແມັກເດ້ເອີຍ. ເອີ ຄືບ່າວແມັກກັບສາວພອນຍັງວ່າ ບໍ່ ລາວເວົ້າມ່ວນອັນນີ້ນຳເມຍ. ເອີຍ ຕະຫຼາດຈະມາໄກແທ້ອັນນີ້ນະ ຂັບແຕ່ເຫິງຍັງບໍ່ຮອດຕະຫຼາດຢູ່. ເອີ ເຂົ້າມານີ້ແລ້ວກໍເປັນນີ້ອີກ. ເຈົ້າຊິລ້ຽວຊ້າຍລ້ຽວຂວາ ເຈົ້າກໍຕີໄຟລ້ຽວ. ຊິເຂົ້າລ້ຽວຊ້າຍບໍ່ບາດນີ້ ຫຼືໄປຕົງ? ເອີ ໄປສົ່ງຄົນຢູ່ຄິວໃຫຍ່. ເອີ ນີ້ເດ້ຕະຫຼາດ ເຂົ້າທາງນີ້ກໍໄດ້ເນາະ. ແຕ່ເຮົາຕ້ອງໄປ ເອີ ເຮົາຊິເຂົ້າໝ່ອງນີ້ເນາະ. ໄປສົ່ງຄົນຂຶ້ນຜູ້ໂດຍສານກ່ອນ. ໂອ້ ເກັ່ງໆ ປານນະ ເຮົາກໍຊິເປັນ ຄັນເຮົາມາຄູ່ມື້ເຮົາກໍຊິເປັນຢູ່ດອກ. ເປັນ. ຫາກຂັບລົດນະບໍ່ເຄີຍຈັບຈັກເທື່ອເດີ ແຕ່ວ່າຊິຈື່ທາງນີ້ແຫຼະ. ບໍ່ຮູ້ຮອດວ່າ ຕາບາງວ່າເຂົ້າທາງໃດສະ ຕະຫຼາດນະ ເຮົາໄປແນວໃດ? ວ່າຊິເລົ່າສູ່ລາວຟັງພັດບໍ່ເປັນບາດນີ້ ວ່າໄປແນວໃດ. ເພິ່ນແຮ່ງບໍ່ເຄີຍມາ ບໍ່ຄ່ອຍໄດ້ໄປນຳໝູ່. ຈັ່ງວ່າລາວບໍ່ມາໄດ໋ ຕະຫຼາດຕະລີ. ເອີ ອັນນີ້ເປັນຜູ້ໝ່ອງຈອດລົດພີ່ນ້ອງເອີຍ ສົ່ງຜູ້ໂດຍສານໄປມຸກດາຫານ ສົ່ງຜູ້ໂດຍສານໄປມຸກດາຫານ. ເຮົາເຂົ້າມາອັນ ຊິໄປບຶງວະ ລາວຂຶ້ນລົດຢູ່ຊັ້ນເລີຍ. ເອີ ໝໍນີ້ຊິໄປບຶງວະ. ຮະ? ຈັ່ງຫວະ ຄືຍັງບໍ່ລົງຊະ? ອ້າວ ຖາມເຂົາໄດ້ແມ. ເອີ ໄປຖາມດູ ໃຜຊິລົງໃສ ໃຜຊິໄປໃສ. ສະຫວັນນະເຂດກັບມຸກດາຫານ. ຜູ້ໂດຍສານ ຜູ້ໂດຍສານປ້າລາວຊິໄປລົງໃສ? ອັນນີ້ຈະເປັນຕະຫຼາດພີ່ນ້ອງເອີຍ. ເຮົາມາສົ່ງຄົນຢູ່ນີ້ແລ້ວ ເຮົາກໍຊິເຂົ້າໝ່ອງຈອດຄິວ ຈອດຄິວແລ້ວ ເຮົາຈັ່ງໄປຫາເລາະຊື້. ໄປທາງໃດ? ຈ່າຍໄວ້ແລ້ວມັນລືມ. ຊິໄປໃສບາດນີ້? ໃຫ້ຢູ່ຊິ. ຮະ? ໄປຄິວລາວຊິຈ້າ ໄປຄິວ ເຂົາເຈົ້າຊິລົງໃສສະພວກນີ້ນະ? ຄິວ ໄປທາງໃດອີກຄິວນະ? ອອກນີ້ ຈ້າ ອ້າວ ມັນບໍ່ແມ່ນຄິວອັນນີ້ ອັນນີ້ຄິວລົດທົວ ຄິວລົດທົວ ຂ້າມມຸກດາຫານໂຕນີ້ນະ ກັບໄປອັນວຽງຈັນບໍ? ແມ່ນຂຶ້ນຢູ່ນີ້ເນາະ ເຮົາກໍມາພີ້ບັດນີ້ ຄັກໆ ສອງເອື້ອຍນ້ອງມື້ນີ້ມາຫາຊື້ຊາມເທິງເອົາແຕ່ງພີ່ນ້ອງເອີຍ ນ້ອງດາວບໍ່ໄດ້ມາ ນ້ອງດາວຢູ່ຖ້າພວກຢູ່ບ້ານ ອີຫຍັງ? ກີກເຈົ້າຫັ້ນແຫຼະ ແມ່ນໝູ່ເຈົ້າບໍ່? ບໍ່ແມ່ນກີກໃສ່ເຈົ້າບໍ່? ໂອ້ຍ ສະອອນຮ້ານທອງເດ້ ຄືຂັບໄປຖືກເລນ ຮະ? ຄືຂັບໄປຖືກເລນ ດຽວຄືຊິບີບແຕ່ ກໍຄືຂ້າງຂົວ ອ້າຍ ເດ້ເຄື່ອງໄຟຟ້ານະປ້າ ນີ້ນະ ຢູ່ນີ້ເບິດ ເຕັມຢູ່ນີ້ ພັດຫຼອກ ພັດລົມ ເຮົາຢາກໄດ້ຮາຕາລິພັດລົມນະ ຈຶ່ງດີແດ່ ຄືຂອງອີ່ແມ່ນະ ຕອນຍ່າງມາ ອັນ ຂີ່ມາອີກໜ້ອຍໜຶ່ງກໍຈະເປັນຄິວລົດພີ່ນ້ອງ ໂອ້ຍ ຈື່ແລ້ວບາດນີ້ ຄັນບໍ່ລືມອີກໄດ້ມື້ໜ້າ ຄັນບໍ່ລືມ ໃຫ້ບາງຖາມກໍພໍຊິໄດ້ພາລາວມາເປັນແດ່ ເຮີ້ຍ ໄດ້ເຄື່ອງກອງບຸນກໍດີປ້າ ຊື້ຢູ່ນີ້ ມີທຸກຢ່າງເນາະ ແຕ່ເກົ່າເນາະ ວ່າງແມ່ໃຫຍ່ນວນກໍມາກັບຊຸມນາງບີກໍຊື້ໃນແຖວນີ້ແຫຼະ ນີ້ເດ້ ອັນນີ້ຈະເປັນຄິວລົດຈ້ະພີ່ນ້ອງ ວ້າຍ ຢ່າບອກໄດ້ວ່າອັນນັ້ນກໍແມ່ນຮ້ານຂາຍນະ ແຕ່ເກົ່າຄືບໍ່ມີຮອດພຸ້ນ ລົດຈັກເດີ ເອົາ ເອົາ ໄປ ເຮັດ ລົດຈົນຊິເຂົ້າບໍ່ໄດ້ ຊິອອກບໍ່ໄດ້ ພີ່ນ້ອງເອີຍ ຖ້າເບິ່ງເດີ ບັນຍາກາດໃນຕະຫຼາດຍາມມື້ເຊົ້າ ຖ້າເບິ່ງເດີ ມັນຊິບໍ່ຄືຕະຫຼາດປາກຊ່ອງໃດ ຕະຫຼາດສະຫວັນເຮົານີ້ ຄຶກຄື້ນຄືຫຍັງນີ້ ນີ້ ຕະຫຼາດສະຫວັນໄຊ ຕະຫຼາດໃຫຍ່ແຂວງສະຫວັນ ຕະຫຼາດແຂວງໂຕນີ້ ຊິໄດ້ໝ່ອງເຮົາບາດນີ້ປ້າ ຢູ່ພຸ້ນບໍ່? ມີໝ່ອງຢູ່ບໍ່ບາດນີ້? ຜູ້ ອາ ຕິໂຕ ໝ່ອງຫວດໝ່ອງເຫີ ຈອດຊະກ່ອນບໍ່? ຄືບໍ່ເຫັນມີໝ່ອງໄປໝ່ອງລົງໝ່ອງຂຶ້ນ ຈອດບໍ່ໄດ້ເລີຍປ້າເອີຍ ເລີຍຊິແນບແລບນີ້ ອາ ໂທ້ ເອີຍ ຕາໜ່າຍແຮງ ເອົາ ເອົາ ຄັກໆ ເອົາ ເອົາ ຊູເຟີລົດ ປະຊູເຟີລົດແມ່ຍິງ ເຮັດ ໄປບໍ່ໄດ້ມາບໍ່ ທຳໄມຈອດໄມ່ເປັນລະບົບລະບຽບເລີຍ ຈອດໄມ່ເປັນລະບຽບເລີຍ ວັນນີ້ລົດມັນຫຼາຍແຮງ ເພາະມັນຫຼາຍເຫີເນາະ ລົດຫຼາຍ ສາມອ້າຍນ້ອງ ມີເອົາແຕ່ງ ຊິໄປຮ້ານໃດ? ຮະ? ພັດລົມ ນີ້ເດ້ຮ້ານກອງບຸນນະ ຮ້ານໃຫຍ່ ຈັນທະວອນ ຮ້ານນີ້ກໍໃຫຍ່ຄືກັນ. ອາໂກຍ ປາດໂທ້ ກອງແຈກ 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 ໃສ່ ບໍ່ຖາມກໍຍັງນະ ເຮົາຊື້ ເຮົາເອົາກອງບຸນນີ້ມັນ 15,000 ແລ້ວ ແລ້ວກໍຊື້ຕົ້ນໃຊ້ ຊື້ອັນພັດລົມ ຊື້ນູ້ນຊີ້ນັ້ນ ມັນກໍງາມເອງມັນ ເພື່ອເຮົາຕົກແຕ່ງອີກ ເພື່ອໂຕະ ເພື່ອໂຕະ ແຕ່ງເພື່ອໂຕະເຮົາອີກ ມັນກໍຫຼາຍ ມັນກໍຕົກ ມັນກໍຊິຕົກ 20,000 20,000 ປາຍ 20,000 ປາຍຢູ່ແລ້ວ ມັນຕົກນະກອງໜຶ່ງ ເອົາໂຕ 15,000 ນີ້ແຫຼະ ເພາະວ່າ 15,000 ແລ້ວເຮົາຍັງໄດ້ເສີມອີກ ມັນເສີມຫຼາຍ ພັດລົມກໍຕັ້ງ ເຮົາຊິມີພັດລົມເດ້ ບາງຄົນເຂົາເຈົ້າພັດບໍ່ໄດ້ຊື້ໝົດນັ້ນໃສ່ ເຮົາພັດຊິເອົາພັດລົມໃສ່ຈັກສາມໂຕ ເອົາແນວໄປໃສ່ຢູ່ ບໍ່ຕີດອກ ເຂົາກໍບໍ່ຕີດອກ ກໍສ່ຳນີ້ແລ້ວ ມັນຢູ່ໃນໂຕະກາງໆ ໃນ 15,000 ນະ ແຕ່ເບິ່ງວ່າມັນມີທຸກຢ່າງ ແຕ່ຕ້ອງຖາມວ່າມີຄົບບໍ່ 15,000 ຄົບນະ 15,000 ພໍແຮງ ແລ້ວຕົ້ນແນ່ນີ້ ຕົ້ນເຮົາກໍເອົາແບບນີ້ເລີຍ ຕົ້ນໃຫຍ່ເຮົານະ ຊື້ຕົ້ນເລີຍ ຢຽບກະບໍ່ ເຮົາຊິມາຊື້ອັນນີ້ພີ່ນ້ອງ ຖືໄປນຳໂລດ ເພາະວ່າເຮົາຂຽນ ພວກກ່ອງແຈກ ກອງບຸນກອງແຈກ ກະຊິມີຄົບເບິດຢູ່ໃນນີ້ນະ. ເຮົາຊື້ກ່ອງໜຶ່ງຈະມີກ່ອງ 12,000 15,000 ກ່ອງລະ 18,000. ແຕ່ຄັນເຂົາຖາມຫາປຶ້ມ ມີແຕ່ປຶ້ມໂຕນີ້ ປຶ້ມ ໂຕນີ້ຊິແພງ ໂຕນີ້ ຈັກບໍ່ເຫັນກໍເວົ້າໄປ ໂຕນີ້ລະສອງສາມໝື່ນ ດຽວເຮົາມື້ໜ້າເຮົາຈັ່ງຊິເອົາມາ ມັນກໍຊິສໍໃຫຍ່ ເອົາມາອັບເດດໃໝ່ກະມີບັນຫາ. ນີ້ຈະເປັນ ເຄີຍນັ້ນຢູ່ ອັນນີ້ຈະແພງ ເອົາພຽງແຕ່ວ່າ ໂຕນີ້ເປັນ 18,000 ເຮົາຖືໄປເພື່ອເວລາເຮົາຢາກຂຽນອັນເລກບັນຊີເຮົາໃສ່ ເວລາເຮົາຖອນຫັ້ນເດ້ ຊື່ໆ ເທື່ອເຮົາກໍບໍ່ໄດ້ນັ້ນດອກ ຄືມັນກໍບໍ່ເປັນຫຍັງດອກ ຍົກເວັ້ນແຕ່ສຳມະໂນຢ້ານແຕ່ຢູ່ນຳຂ້ອຍ ບໍ່ຈັກຢູ່ວ່າໃດໆ. ນັ້ນແຫຼະ ຫຍັງວ່າເຂົາເຈົ້າເອົາມາເບິ່ງດູວ່າ ເຂົາເຈົ້າຄືເຮັດເປັນ ເຂົາເຈົ້າກໍເຮັດເປັນເນາະ ມີ ເອົ້າ ຊັ້ນກໍຊິຮ້ານຂາຍພວງມາໄລຫັ້ນເດ ກໍມັນມີເຂົາເຮັດໄວ້ຢູ່ແລ້ວ ເຂົາໄປຊື້ເອົາໂລດ. ເບິ່ງກວ່າອັນນີ້ກໍເຮັດແລ້ວ ແລ້ວກໍມາແພັກໃສ່ຖົງຢອກຖົງຢາງພຸ້ນນະ ບໍ່ໄດ້ເສຍຫາຍໄປ ຊິໄດ້ງາມແທ້ໆ. ມັນຕົ້ນເທົ່າໃດຈັກແສນອັນນີ້ນະ ມັນແມ່ນສີ່ຫ້າແສນພຸ້ນ ບໍ່ຈັກຄ່າເຮັດອີກບໍ່ ຕົ້ນລະລ້ານ ແມ່ນ ສົມມຸດວ່າເງິນລ້ານໜຶ່ງນີ້ ກໍຄ່າຕົ້ນຄ່າເຮັດອີກ ແລ້ວແຕ່ມັນມີຕົ້ນມາ ແລ້ວແຕ່ໃບນີ້ນະ ໃຊ້ລະອີນາງອັນນັ້ນ ຖາມເບິ່ງດູ ໃບ 5,000 ນີ້ບໍ່? ເອົາໃບ 5,000 ກໍໄດ້ ເອົາໃບ 5,000 ມີຄົບທຸກຢ່າງເລີຍເນາະ ເຮົາຕ້ອງບໍ່ໄດ້ຊື້ໃສ່ອີກໃດ໋. ເພາະວ່າຜູ້ເຖົ້າເຂົາເຈົ້າວ່າເຊັກເບິ່ງ ຖາມເບິ່ງ ມັນຊິຄົບເບິດ ເຂົາເຈົ້າວ່າ ໃນຊຸດມັນຫັ້ນນະ. ເຮົາຕ້ອງໃຫ້ມັນມີຂວດໂຫຼໃສ່ນຳເດ້. ແລະເປັນຕົ້ນນີ້ໄດ້ ຕົ້ນເທົ່າໃດເປັນຕົ້ນ ມີສາມໃບ ມີໃບ 20. ເຮົາຢາກໄປໃສ່ໃນກອງບຸນນີ້ແຫຼະ ເອົາຕົ້ນຝາກໄປ ເອົາແບບນີ້ເລີຍ ອັນນີ້ນະ ຕົ້ນແບບເງິນ ຕົວນີ້ ຄືໃບ 20 ນີ້ມັນຕົກເທົ່າໃດ? ໃບ 20 ຕົວນີ້ມີເງິນ 2 ລ້ານ. ວ້າ ໃບ 50 ນີ້ເດ້ ໃບ 5,000 2 ລ້ານອີ່ຫຼີພີ່ນ້ອງ ແມ່ນຄວາມປ້າບາງ ໃບ 5,000 ນີ້ເດ້ ລ້ານໜຶ່ງ ໃບ 5,000 ເປັນເງິນ 500,000. ເອົາໃບ 5,000 500,000 ສອງອັນ ມັນກໍຕົກຢູ່ລ້ານ ຕົກເປັນລ້ານ ຈຳນວນ 300,000 500,000 ເລີຍ ຫານຳເທົ່າໃດ? ມັນມີຂາຍອີກຢູ່ບໍ່ ຫຼືແນວໃດ? ມີ ດຽວເຮົາຖາມເພິ່ນ. ຕົວຢ່າງວ່າ 500,000 ເງິນນີ້ 500,000 ແຕ່ວ່ານີ້ລວມເງິນເນາະ ມັນຈະຕົກຢູ່ 500,000 ປາຍເນາະ. ແລ້ວເພິ່ນຊິຖາເອົາເລີຍບໍ່ເຄື່ອງ ຫຼືວ່າ ເອົາເລີຍ ເອົາເລີຍ ຈັ່ງຊິໄປລໍຊື້ເຄື່ອງຢູ່ ແຕ່ວ່າເຮົາສັ່ງໄວ້ແລ້ວກະ ມີແຕ່ບໍ່ໄດ້ເຮົາເອົາລົດອອກມາແລ້ວກະເອົາຂຶ້ນລົດເລີຍ. ເພິ່ນຊິເອົາສີໃດ? ມີທອງ ທອງເຫຼືອງ ຂາວ ລະມັກສີຫຍັງ ຂຽວຫວາ? ງາຊ້າງຂຽວກໍມີ ຍາຍລະມັກຂຽວ ເປັນຜ້າເປັນຫຍັງມັນຊິອອກສີຂຽວ ໂທນຂຽວທອງ ຫຼືວ່າຂຽວ ເຫຼືອງບໍ່ ຫຼືທອງ? ເອົາເຫຼືອງບໍ່? ເອົາທອງນະ ເອົາທອງ ເອົາສີທອງສີເຫຼືອງນີ້ນະ ສີນີ້ເລີຍ ທອງເຫຼືອງແບບນີ້ ທອງເຫຼືອງນີ້ ນີ້ ເອົາລ່ຳແບບນີ້ນະ ນີ້ມັນຊິດູຂຶ້ນກວ່າກັນ ບັດແລ້ວມັນຊິງາມ ບັດເຮົາໄປຕັ້ງເອແລ້ວນະ ສີນີ້ແຫຼະ ສີທອງເຫຼືອງໆ ເຂົາເອີ້ນທອງບໍ່? ນີ້ອອກສົ້ມໆນີ້ນະ ສີທອງ ສີຫຍັງ ນີ້ ອັນນີ້ສີທອງ ສີນີ້ບໍ່ ມັນຈະໂພດ ສີຂຽວກໍຈະເປັນແບບນັ້ນ ຈະເປັນແບບນັ້ນ ບໍ່ ເອົາສີນີ້ແຫຼະ ມັນຈະງາມ ເອົາທອງ ມີແຕ່ເພິ່ນເຂົາເລາະຕະຫຼາດ ເອົາໄປຊື້ເຄື່ອງ ເຊັກເຄື່ອງນຳ ຕົ້ນເດ້ ເອົາແຕ່ງ ເອົາສີອັນໃບ 5,000 ນີ້ ເອົາໃບ 5,000 5,000 ແລ້ວບັດນີ້ມູນຄ່າລາວເທົ່າໃດ ແຕ່ວ່າເປັນເງິນເທົ່າໃດ? ດຽວ ອອກມາຈັ່ງນັ້ນກໍໄດ້ ແຕ່ແລ້ວຮູ້ແລ້ວວ່າ 500,000 ຕົ້ນໜຶ່ງນະ ແມ່ນ 500,000 ເຂົາເຈົ້າບໍ່ໄລ່ແຕ່ 500,000 ເດ້ ບັດນີ້ເຂົາເຈົ້າກໍຊິໄລ່ຄ່າ ເຂົາເຈົ້າເຮັດໄລ່ຄ່າອັນນັ້ນອັນນີ້ຂຶ້ນໄປອີກ ລ້ານປາຍ ລ້ານປາຍແລ້ວ ລ້ານສາມ ລ້ານສາມ ບໍ່ ສອງອັນຕົ້ນນະນະ ສອງຕົ້ນ ມັນຕ້ອງເອົາສອງຕົ້ນ ຕົ້ນມັນກໍຕົກຢູ່ລ້ານປາຍ ລ້ານປາຍ ເອົາສອງຕົ້ນເນາະ ເອົາສອງ ຕາມນັ້ນແຫຼະ ເອົາຊື້ເສີມ ໃບ 10 ນີ້ເທົ່າໃດ? ມັນຕົກໃບ ຕົ້ນລະລ້ານ ແຕ່ວ່າຍັງບໍ່ໄດ້ໄລ່ຄ່າຕົວ ເອົາອັນນັ້ນແຫຼະ ມັນຈະງາມ ມີເງິນນະລ້ານໜຶ່ງ ມັນເປັນຕົ້ນລະລ້ານແລ້ວ ບັດຄ່າເຂົາເຈົ້າເຮັດຄ່າຕົ້ນເນາະ ກໍເປັນລ້ານປາຍ ເອົາຕົວນີ້ກໍງາມ ເອົາຕົວນີ້ແລ້ວ ສີນັ້ນແລ້ວ ໃບ 5,000 ເຮົາເອົາສອງຕົ້ນເອົາ ແລ້ວມັນກໍຊິງາມເດ້ ໃສ່ຫົວໃສ່ທ້າຍເດ້ ໃຫ້ມີຕົ້ນໃຫຍ່ໃສ່ ແມ່ນ ເອົານັ້ນແຫຼະ ບັດນີ້ລະຕົ້ນນ້ອຍກໍແລ້ວແຕ່ລູກແຕ່ຫຼານ ແຕ່ໃຜຊິເຮັດກໍມັນແລ້ວ ມັນເຕັມເອງມັນດອກ ໂອເຄ ອັນນັ້ນແຫຼະນະ ຕົ້ນຫຼັກຄືເອົາຕົ້ນລະສອງເດີ ເອົາ ມາເອົາ ຈັກຈ່າຍລະວ່າເງິນ ຂຽນບິນເຊັກບິນແລ້ວເຮົາຈັ່ງຈ່າຍ ຕົ້ນສອງຕົ້ນ ເອົາໃບ 5,000 ເດີ ໄປຢາກຊື້ຕົ້ນ ບັດແບບນີ້ເດ້ສະ ຊຸດລະ 600,000 ຈະເປັນ 2,200 ໂອ້ ເປັນຊຸດ ຊຸດໜຶ່ງມີຈັກອັນ? ມີສີ່ ຫ້ວຍ 2,200 2,026 ກໍເປັນໂຕເລກ 26 ກາດຢູ່ໃນຕະຫຼາດໝ່ອງຄິວລົດພີ່ນ້ອງ ເຂົ້າຈົນບໍ່ໄດ້. ແບບວ່າເປັນຕາໜ່າຍ ເປັນຕາໜ່າຍລົດພີ່ນ້ອງ ໄປເອງບໍ່ໄດ້ ໄປບໍ່ເປັນ ມາບໍ່ເປັນເລີຍ. ແບບນີ້ນະ ຢ່າຄິດຢາກເຂົ້າມາ ອ້າຍຫວ່າງນະ ປ້າເອີຍ ອ້າຍຫວ່າງລາວບໍ່ມາແນວນີ້ນະ. ຊິໄດ້ຫາຊື້ໝວກແລ້ວແນວນີ້ ຕາຍແຫຼະ ໜ້າດຳເບິດເລີຍ. ຊື້ກຸບບໍ່? ໄດ້ຊົງໃໝ່ແລ້ວ ເອົາແຕ່ງນະ. ມັນກະດອກກະເດຍແທ້ພີ່ນ້ອງເອີຍ ຕະຫຼາດ ເບິ່ງ ຕະຫຼາດສະຫວັນໄຊເດ້ອັນນີ້ນະພີ່ນ້ອງເອີຍ ຈົນບໍ່ມີໝ່ອງຊິຍ່າງ. ຊື້ແລ້ວ ແລ້ວເພິ່ນກໍຮັບສົ່ງຮັບຫຍັງ. ເຮົາຊິເຂົ້າໄປຫາກິນເຂົ້າຊິກ່ອນ ຈັ່ງຊື້ເຄື່ອງ. ຍັງພັດລົມບາດນີ້ພີ່ນ້ອງເອີຍ. ຕອນນີ້ໄປສັ່ງກ່ອງບຸນກ່ອງແຈກໄວ້ແລ້ວ ສັ່ງກ່ອງບຸນກ່ອງແຈກໄວ້ແລ້ວ. ຍ່າງໄປລິບໆ ບາດນີ້ລະຊິບໍ່ເຫັນອັນຜູ້ພາກິນເຂົ້າ. ປາດ ເຂົ້າມາໃນໆ ເປັນບັນຍາກາດແບບ ໃຜຢາກຫຍັງກໍມາກິນພີ່ນ້ອງເອີຍ ເປັນຮ້ານກັບເຂົ້າ. ຜັດກະເພົານະນະ ຜັດກະເພົາ ຜັດຫຍັງ? ຜັດກະເພົາລວມນະ. ນີ້ຈະເປັນຮ້ານ ໄປໃສ? ໄປໃສ? ຂ້ອຍຊິສັ່ງແລ້ວ ເຄື່ອງຂ້ອຍຈາກຢູ່ນີ້ ຜັດກະເພົາລວມ ຈານໜຶ່ງ. ມັນປາກົດວ່າໄດ້ຂາຍຄູ່ຄົນຫັ້ນນະ. ໄປແຕ່ລະຮ້ານໄດ້ກໍປາກົດວ່າມັນໄດ້ ບໍ່ແມ່ນວ່າຊິໄດ້ນັ່ງຢູ່ ມັນໄດ້ຂາຍຄູ່ ເນາະ. ຫັ້ນນະ ແມ່ຄົງແມ່ຄ້າເພິ່ນກໍໄດ້ຂາຍແນວນີ້ຄູ່ຄົນ ເປັນຮ້ານນ້ອຍຢູ່ ແຕ່ວ່າໄດ້ຂາຍຄູ່ຮ້ານ.